ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ຈັດກິດຈະກຳການແຂ່ງຂັນກິລາ ແລະ ສິລະປະປະຈຳສົກຮຽນ 2025 ຫາ 2026 ທົ່ວເມືອງສີສັດຕະນາກ ນະຄອນຫຼວງວຽງຈັນ ໂດຍໄດ້ສຳເລັດການແຂ່ງຂັນສິລະປະແລ້ວ ແລະ ມີພິທີປິດໃນຕອນບ່າຍຂອງວັນທີ 30 ມັງກອນ 2026 ຢູ່ທີ່ໂຮງຮຽນມັດທະຍົມຕອນປາຍສີສັດຕະນາກ ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ, ມີບັນດາຫົວໜ້າຫ້ອງການ, ຄະນະອຳນວຍການ, ຄູອາຈານ ແລະ ນັກຮຽນໃນທົ່ວເມືອງເຂົ້າຮ່ວມເປັນຈຳນວນຫຼາຍ. ທ່ານ ວາຍຸ ແຫ່ງດາວົງໄຊ ໄດ້ຂຶ້ນກ່າວປິດການແຂ່ງຂັນສິລະປະວ່າ ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຈັດພິທີເປີດການແຂ່ງຂັນກິລາ ແລະ ສິລະປະຂຶ້ນໃນທຸກໆປີ, ເຊິ່ງວຽກງານກິລາເປັນວຽກງານທີ່ນອນຢູ່ໃນຫ້າຫຼັກມູນຂອງການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກ, ໂດຍຈຸດປະສົງໃນການແຂ່ງຂັນກໍເພື່ອປະຕິບັດຕາມແຜນພັດທະນາການສຶກສາປະຈຳສົກຮຽນ 2025 ຫາ 2026 ທັງເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຕ້ອນຮັບວັນເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງນະຄອນຫຼວງວຽງຈັນຊຸດທີ 5 ເຊິ່ງຈະໄດ້ໄຂຂຶ້ນໃນມໍ່ໆນີ້. ພ້ອມກັນນີ້ຍັງເພື່ອເປັນການສ້າງໃຫ້ນັກຮຽນມີພອນສະຫວັນດ້ານກິລາສິລະປະ ຕິດພັນການຮຽນການສອນ, ຊອກຮູ້ຮ່ຳຮຽນເອົາປະສົບການມາພັດທະນາຕົນເອງ ແລະ ເພື່ອເປັນການຄັດເລືອກເຟ້ນເອົານັກກິລາສິລະປະທີ່ດີເດັ່ນ ເປັນຕົວແທນຂອງເມືອງເຂົ້າຮ່ວມແຂ່ງຂັນກິລາ ແລະ ສິລະປະນັກຮຽນສາມັນສຶກສາທົ່ວນະຄອນຫຼວງວຽງຈັນ ທີ່ເມືອງນາຊາຍທອງເປັນເຈົ້າພາບ. ທີ່ສຳຄັນຍັງເພື່ອດຶງດູດນັກຮຽນ ໃຊ້ເວລາວ່າງໃຫ້ເປັນປະໂຫຍດ, ຫ່າງສິ່ງເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ. ກິດຈະກຳຄັ້ງນີ້ແມ່ນໄດ້ຈັດການແຂ່ງຂັນກິລາຫ້າປະເພດ ແລະ ສິລະປະສາມລາຍການຄື: ດ້ານກິລາ, ການແຂ່ງຂັນແມ່ນຈັດຂຶ້ນໃນລະຫວ່າງເດືອນກຸມພາ 2026, ການແຂ່ງຂັນໂຮງຮຽນຕໍ່ໂຮງຮຽນທຸກໆວັນຈັນຫາວັນສຸກ, ລວມມີຄື: ໜຶ່ງ ກິລາບານເຕະຊັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍຍິງຊາຍ, ສອງ ກິລາບານສົ່ງຊັ້ນມັດທະຍົມຕອນຕົ້ນ, ມັດທະຍົມຕອນປາຍຍິງຊາຍ, ສາມ ກິລາກະຕໍ້ຊັ້ນປະຖົມຊາຍ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍຍິງຊາຍ, ສີ່ ກິລາເປຕັງປະເພດທີມມັດທະຍົມຕອນຕົ້ນ, ມັດທະຍົມຕອນປາຍຍິງຊາຍ, ຫ້າ ກິລາແລ່ນຊັ້ນອະນຸບານຍິງຊາຍໄລຍະ 30 ຫາ 60 ແມັດ, ປະຖົມຍິງຊາຍໄລຍະ 60 ຫາ 80 ແມັດ. ການແຂ່ງຂັນຈະສິ້ນສຸດລົງໃນທ້າຍເດືອນກຸມພາ. ສ່ວນສິລະປະແມ່ນໄດ້ຈັດການແຂ່ງຂັນໃນວັນທີ 29 ຫາ 30 ມັງກອນ 2026, ແຂ່ງຂັນ 2 ວັນ ລວມມີສາມປະເພດຄື: ໜຶ່ງ ປະເພດຮ້ອງເພງຊັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍ ມີຈຳນວນ 30 ລາຍການ, ສອງ ປະເພດຂັບລຳຊັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍ ມີຈຳນວນ 22 ລາຍການ, ສາມ ປະເພດຟ້ອນຊັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ, ມັດທະຍົມຕອນປາຍ ມີຈຳນວນ 22 ລາຍການ. ການແຂ່ງຂັນສິລະປະແມ່ນມີທັງໝົດ 74 ລາຍການ, ມີ 21 ໂຮງຮຽນເຂົ້າຮ່ວມ, ໃນນີ້ເປັນໂຮງຮຽນພາກລັດແປດໂຮງຮຽນ, ພາກເອກະຊົນ 23 ໂຮງຮຽນ. ພາຍຫຼັງແຂ່ງຂັນສິລະປະເປັນເວລາ 2 ວັນ ເຫັນໄດ້ວ່າມີບັນຍາກາດຟົດຟື້ນ, ມີຄວາມສະຫງົບເປັນລະບຽບຮຽບຮ້ອຍ ແລະ ມີຜົນສຳເລັດຢ່າງຈົບງາມ. ດັ່ງນັ້ນຈຶ່ງຢາກຮຽກຮ້ອງມາຍັງທຸກພາກສ່ວນ ຈົ່ງໃຫ້ການສະໜັບສະໜູນກິດຈະກຳດັ່ງກ່າວ ເພື່ອໃຫ້ລູກຫຼານຂອງພວກເຮົາໄດ້ມີການເຄື່ອນໄຫວຢ່າງຕໍ່ເນື່ອງໃນປີຕໍ່ໆໄປ. ໃນພິທີປິດຄັ້ງນີ້ຍັງໄດ້ມອບລາງວັນເປັນຂອງຂວັນ ແລະ ເງິນສົດ ໃຫ້ແກ່ໂຮງຮຽນທີ່ຊະນະທີໜຶ່ງ ສອງ ສາມ ເຊິ່ງຜົນການແຂ່ງຂັນມີຄື: ໜຶ່ງ ປະເພດຮ້ອງເພງ ລາງວັນຊະນະເລີດທີໜຶ່ງ ຊັ້ນອະນຸບານໂຮງຮຽນສະຖາພອນ, ຊັ້ນປະຖົມໂຮງຮຽນຈັນທະວິພອນ, ຊັ້ນມັດທະຍົມຕອນຕົ້ນໂຮງຮຽນເພຍວັດ, ຊັ້ນມັດທະຍົມຕອນປາຍໂຮງຮຽນ ມສ ເພຍວັດ. ສອງ ປະເພດຂັບລຳ ລາງວັນຊະນະເລີດທີໜຶ່ງ ຊັ້ນອະນຸບານໂຮງຮຽນສີວັດທະນາ, ຊັ້ນປະຖົມໂຮງຮຽນໄຊມຸງຄຸນວິທະຍາ, ຊັ້ນມັດທະຍົມຕອນຕົ້ນໂຮງຮຽນແສງສະໄໝ, ຊັ້ນມັດທະຍົມຕອນປາຍໂຮງຮຽນ ມ.ປາຍ ສີສັດຕະນາກ. ສາມ ປະເພດຟ້ອນ ລາງວັນຊະນະເລີດທີໜຶ່ງ ຊັ້ນອະນຸບານໂຮງຮຽນວິລະຖາວອນ, ຊັ້ນປະຖົມໂຮງຮຽນຈັນທະວິພອນ, ຊັ້ນມັດທະຍົມຕອນຕົ້ນໂຮງຮຽນແສງສະໄໝ, ຊັ້ນມັດທະຍົມຕອນປາຍໂຮງຮຽນ ມ.ປາຍ ສີສັດຕະນາກ. ລົງພື້ນທີ່ລາຍງານ. ສ່ວນບັນດາເຜົ່າຖືໄດ້ວ່າເປັນແຫຼ່ງທ່ອງທ່ຽວທີ່ໄດ້ຮັບຄວາມສົນໃຈ ແລະ ເດີນທາງມາທ່ຽວຊົມຢ່າງບໍ່ຂາດສາຍ ຈາກບັນດານັກທ່ອງທ່ຽວພາຍໃນ ແລະ ຕ່າງປະເທດ, ເພາະເປັນແຫຼ່ງທ່ອງທ່ຽວທີ່ມີຄວາມໂດດເດັ່ນ ເນື່ອງຈາກໄດ້ຮວບຮວມເອົາວັດທະນະທຳຂອງບັນດາເຜົ່າມາໄວ້ຢູ່ບ່ອນນີ້ ເພື່ອໃຫ້ບັນດານັກທ່ອງທ່ຽວໄດ້ມາເຫັນ ແລະ ຮຽນຮູ້ສຶກສາເລື່ອງຂອງຊົນເຜົ່າຕ່າງໆ ໄປພ້ອມກັບການທ່ອງທ່ຽວພັກຜ່ອນ. ເຊິ່ງໃນປີ 2026 ນີ້ ສວນບັນດາເຜົ່າຍັງໄດ້ວາງແຜນພັດທະນາສະຖານທີ່ທ່ອງທ່ຽວດັ່ງກ່າວໃຫ້ມີຄວາມສວຍງາມ, ມີຫຼາກຫຼາຍຈຸດແລນມາກທີ່ດຶງດູດນັກທ່ອງທ່ຽວ. ເຊິ່ງໃນໂອກາດນີ້ ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ກໍໄດ້ໃຫ້ສຳພາດເຖິງແຜນພັດທະນາສວນ, ລວມໄປເຖິງການກະກຽມກິດຈະກຳຕ່າງໆ ເພື່ອຕ້ອນຮັບບຸນປີໃໝ່ຂອງຊາວຈີນ ແລະ ຊາວຫວຽດນາມວ່າ. ເນາະ ປີ 2026 ເນາະ ພວກເຮົາຍັງມີແຜນຫຼາຍຢ່າງເນາະ ກໍເພື່ອປັບປຸງໃຫ້ມັນ ໃຫ້ຢູ່ທາງໜ້ານີ້ ໂດຍສະເພາະຢູ່ທາງໜ້ານີ້ໃຫ້ມັນງາມທີ່ສຸດ ເພື່ອໃຫ້ມັນເປັນໜ້າທ່ຽວທີ່ສຸດ ກໍຄືພວກເຮົາຈະປັບປຸງຄືບັນດາຕູບຢູ່ບ່ອນເຮົາຢືນຢູ່ນີ້ ໃຫ້ມັນເປັນ ໜຶ່ງ ມັນຈະເປັນຮ້ານອາຫານ, ສອງ ມັນຈະມາເປັນພິພິທະພັນຂອງບັນດາເຜົ່າ, ຕົວທີສາມ ກໍຄືເປັນຈຸດໄຮໄລ ກໍຄືໃຫ້ຄົນມາຖ່າຍຮູບ ມາປ່ຽນເຄື່ອງເປັນຊົນເຜົ່າ ມາຖ່າຍຮູບຢູ່ນີ້ໃຫ້ໄດ້ຫຼາຍ. ພວກເຮົາຈະຕົບແຕ່ງໃຫ້ມັນສວຍສົດງົດງາມ ແລະ ໃຜມາຕ້ອງມາແວ່ມາຖ່າຍຮູບຢູ່ແຖວນີ້ໃຫ້ມັນໄດ້. ອັນນີ້ທີ່ພວກເຮົາຈະຈັດແຈງອັນນີ້ໃຫ້ງາມໆ. ພ້ອມນັ້ນພວກເຮົາຈະເຮັດເນາະ ຕະຫຼາດນ້ຳເນາະ ຕະຫຼາດນ້ຳຢູ່ເບື້ອງນັ້ນອີກເນາະ. ປີນີ້ 2026 ເນາະ ເຮົາຈະຕະຫຼາດນ້ຳ ໃນນັ້ນຕະຫຼາດນ້ຳແມ່ນເຮົາເຮັດເລື່ອງຊົນເຜົ່າມົ້ງອືມຽນ. ໃນນັ້ນພວກເຮົາຈະມີບ່ອນຂາຍເຄື່ອງເນາະ ຂາຍເຄື່ອງຂາຍຂອງ ແລ້ວກໍມີບ່ອນຂາຍອັນນັ້ນ ອາຫານເນາະ ມີຮ້ານອາຫານຕ່າງໆ ມີຂາຍເຄື່ອງທີ່ລະລຶກ ມີຮ້ານອາຫານ ເພື່ອວ່າເວລານັ້ນຄົນຈະພາຍເຮືອຫຼິ້ນແດ່ ແລ້ວກໍໄປຂາຍເຄື່ອງຂາຍຂອງແດ່ ແລ້ວກໍເຮັດໃຫ້ມີບັນຍາກາດເນາະ ແລະ ພ້ອມນັ້ນກໍມີບ່ອນນັ່ງພັກຜ່ອນ ອາດຈະມີບ່ອນນວດ ບ່ອນຫຍັງຕ່າງໆ ແລະ ບ່ອນປ່ຽນເຄື່ອງເພື່ອຖ່າຍຮູບນຳວິວຕ່າງໆ ທີ່ວ່າເຮົາຈະເຮັດໃຫ້ແມ່ນມຸມນັ້ນແມ່ນມຸມທີ່ວ່າໃຫ້ຄົນມາພັກຜ່ອນ ຖ່າຍຮູບໃຫ້ງາມໆ. ສະນັ້ນປີນີ້ 2026 ນີ້ ພວກເຮົາຈະມີແຜນການ ກໍຄືຫຼັກໆ ອັນໜຶ່ງຄືເຮົາປັບປຸງສີ່ໝວດພາສານີ້ເນາະ ຊົນເຜົ່າເຮົາຈະມີແບ່ງອອກເປັນສີ່ໝວດພາສາ ກໍຄືພວກເຮົາຈະມີລາວໃຕ້ ເຮົາຈະແຕ່ງເບື້ອງນັ້ນເປັນລາວໃຕ້ ໂຕນີ້ແມ່ນມົ້ງອືມຽນ ໂຕນີ້ແມ່ນອັນນັ້ນ ມອນຂະແມເນາະ ແລະ ໂຕໜ້າຂ້າງນີ້ຈະເປັນມົ້ງອືມຽນ ໂຕທີສີ່ເບື້ອງນັ້ນຈະແມ່ນຈີນທິເບດ ໃຫ້ມັນເປັນຮູບຊົງໂຕນັ້ນ. ແຕ່ທັງໝົດທັງມວນຫັ້ນ ແມ່ນເພື່ອວ່າໃຫ້ມັນເປັນຮ້ານອາຫານນຳ ຈະເປັນພິພິທະພັນນຳ ແລະ ມັນເປັນບ່ອນຖ່າຍຮູບເຊລຟີໃຫ້ມັນງາມໆ ແລະ ພວກເຮົາຈະມີເນາະ ການທີ່ວ່າຂອງເຮົາຈະລ້ຽງປາໃຫ້ສວຍງາມ ໃຫ້ຄົນມາແລ້ວມີປາຫຍັງເບິ່ງ ສອງມາເປັນບ່ອນຂາຍເຄື່ອງ ບ່ອນນວດ ບ່ອນຫຍັງຕ່າງໆ ຢູ່ນີ້ ມາຢູ່ນີ້ແຫຼະເພີດເພີນ. ແລະ ພວກເຮົາຍັງອອກແບບອີກບ່ອນຫຼິ້ນເດັກນ້ອຍຢູ່ທາງໜ້ານີ້ເນາະ ຈະເຮັດບ່ອນຫຼິ້ນເດັກນ້ອຍ ແລ້ວມີບ່ອນສະໄລເດີເດັກນ້ອຍ ມີລົດ ແລະ ກຽມມີຊື້ລົດໄຟ ລົດຖີບ ລົດຫຍັງໃຫ້ເຂົາເຈົ້າຂີ່ອ້ອມນີ້ ເລາະຫຼິ້ນມານີ້ ແລ້ວວ່າເດັກນ້ອຍມາແລ້ວຕ້ອງມາຫຼິ້ນຢູ່ນີ້ໃຫ້ຫຼາກຫຼາຍ. ແລ້ວກະໂດຍສະເພາະພວກເຮົາຈະເປັນມີຮ້ານອາຫານກະຕູຕົນທາງໜ້ານີ້ ຖືວ່າເປັນຮ້ານອາຫານທີ່ສາມາດຮັບຮອງໄດ້ຄົນຫຼາຍ ຫຼາຍພັນຄົນໄດ້ເລີຍ ເພາະວ່າເຮົາມີສະໂມສອນໃຫຍ່ໆ ຮັບໄດ້ເປັນພັນໄດ້ ໂຕນີ້ແດ່ ແລ້ວກະຢູ່ເນາະ ຕູບໆນີ້ໄດ້ ສະນັ້ນສາມາດຮັບໄດ້ຫຼາຍພັນຄົນເນາະ ໃນມື້ດຽວນັ້ນ. ສະນັ້ນພວກເຮົາສາມາດຮັບຫຼາຍໆຂະບວນ ຖືວ່າມີນັກທ່ອງທ່ຽວມາຫຼາຍຈຸມາ ທີ່ເຮົາກໍແບ່ງອອກວ່າຈຸນີ້ຢູ່ນີ້ ຢູ່ນີ້ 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 ມັນເຮັດໃຫ້ເຮົາສາມາດຮັບເທື່ອໜຶ່ງໄດ້ຫຼາຍພັນຄົນເລີຍເນາະ. ສະນັ້ນມັນເຮັດໃຫ້ປີໃໝ່ 2026 ນີ້ ເຮົາເຮັດແນວໃດກໍຢ່າ ພວກເຮົາຈະເຮັດມັນງາມດີ ແລະ ມັນດີທີ່ສຸດ ເຮັດໃຫ້ນັກທ່ອງທ່ຽວໃຫ້ມາທ່ອງທ່ຽວຊົນບັນດາເຜົ່າໃຫ້ມັນໄດ້ ແລ້ວກະມາແລ້ວເຂົາຈະບໍ່ຜິດຫວັງວ່າມີທຸກຢ່າງໃຫ້ຫຼິ້ນໃຫ້ເບິ່ງເລີຍ. ນອກນັ້ນພວກເຮົາຍັງໄດ້ກຳໄລ ກໍຄືໄດ້ເຂົ້າໄປເບິ່ງເລື່ອງຊົນເຜົ່າ ຮຽນຮູ້ເລື່ອງຊົນເຜົ່າຕ່າງໆ ຄືຢູ່ໃນນີ້ເຮົາຈະເຮັດເປັນ ຈະເຫັນວ່າຢູ່ໃນນີ້ ເຫັນວ່າລາຍຢູ່ນີ້ເປັນລາຍຂອງຊົນເຜົ່າໃດນີ້ ລາຍຂອງຊົນເຜົ່າ ຂອງຊົນເຜົ່າກະມຸເນາະ ຊົນເຜົ່າກະຕູຊີ້ນະ ແລ້ວມັນຈະເປັນຊົນເຜົ່າ ອັນນີ້ແມ່ນອີກຊົນເຜົ່າໜຶ່ງຊີ້ນະ ແລ້ວກໍມັນຈະເປັນ ແຕ່ລະລາຍຈະເປັນຂອງເຜົ່າໜຶ່ງເຜົ່າໜຶ່ງ. ສະນັ້ນພວກເຮົາຈະຮຽນຮູ້ເລື່ອງລາຍຂອງແຕ່ລະເຜົ່າ ແລະ ພ້ອມນັ້ນໃນນີ້ຈະໄປມີເຄື່ອງເນາະ ຫາຢູ່ຫາກິນຂອງແຕ່ລະເຜົ່າ ພວກເຮົາຈະອະທິບາຍຢູ່ໃນແຕ່ລະເຮືອນ. ສະນັ້ນມາໄດ້ກິນເຂົ້າແລ້ວຈະໄດ້ຮຽນຮູ້ເລື່ອງຊົນເຜົ່າໄປນຳເນາະ ມັນຈະແຕກຕ່າງກັບຢູ່ເບື້ອງຂອງພິພິທະພັນ ມັນເພີ່ມເຕີມຢູ່ພຸ້ນທີ່ຍັງບໍ່ສາມາດເວົ້າໝົດ ຢູ່ນີ້ຈະມາອະທິບາຍລະອຽດບາງຢ່າງຕື່ມ ແລະ ມີບັນດາອຸປະກອນຫາຢູ່ຫາກິນ ເຮົາຈະຫ້ອຍເຕັມນີ້ໃຫ້ຄົນມາເບິ່ງ ໂດຍສະເພາະແມ່ນໜ້າເກັກບໍ ເລື່ອງຂະບຸງກະຕ່າບໍ ຫຼືວ່າກັບດັກຕ່າງໆ ທີ່ມາມີຢູ່ເຕັມຫ້ອຍ ຈັກໜ້ອຍຈະເຫັນຢູ່ໃນນີ້ ຈະມີເຕັມໝົດເລີຍເນາະ. ສະນັ້ນແມ່ນສິ່ງທີ່ຄົນທີ່ບໍ່ເຄີຍເຫັນຈະມາເຫັນຢູ່ນີ້ເນາະ ຈະເຮັດໃຫ້ມັນໜ້າສົນໃຈ ໃຫ້ເປັນໜ້າສຶກສາ. ເນື່ອງໃນໂອກາດສະເຫຼີມສະຫຼອງ ບຸນປີໃໝ່ຫວຽດນາມ ແລະ ກຸດຈີນ, ລວມທັງກິດຈະກຳວັນແຫ່ງຄວາມຮັກທີ່ຈະມາເຖິງນີ້. ສ່ວນບັນດາເຜົ່າຈະໄດ້ມີຫຼາກຫຼາຍກິດຈະກຳໃນວັນທີ 14 ກຸມພາ 2026 ເລີ່ມເວລາ 9 ໂມງເຊົ້າເປັນຕົ້ນໄປ ຈະມີກິດຈະກຳດັ່ງນີ້: ຊົມການເຊີດສິງໂຕ, ການສະແດງສິລະປະ, ຊົມການຮ້ອງເພງຈີນ, ເພງຫວຽດ, ເພງລາວ, ເພງມົ້ງ, ເພງອັງກິດ ແລະ ອື່ນໆ. ການປະກວດເຄື່ອງນຸ່ງກຸດຈີນ, ຊຸດຫວຽດນາມຍິງຊາຍ, ແຈກອັງເປົາເປັນຂອງຂວັນປີໃໝ່, ຊົມການເຕັ້ນໂຊລວມໝູ່, ຊົມການສະແດງເດີນແບບລວມໝູ່ຍິງຊາຍ, ການປະກວດຖ່າຍຮູບດີເດັ່ນ ແບບດ່ຽວ, ຖ່າຍຄູ່ ຫຼື ແບບລວມໝູ່. ອີກດ້ວຍສຳລັບທ່ານໃດທີ່ສົນໃຈໄປຮ່ວມກິດຈະກຳກັບສ່ວນບັນດາເຜົ່າກໍສາມາດໄປໄດ້ໃນວັນດັ່ງກ່າວ. ໃນວັນທີ 29 ມັງກອນ 2026 ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ລົງເຄື່ອນໄຫວຕິດຕາມຊຸກຍູ້ການຜະລິດເປັນສິນຄ້າຢູ່ບ້ານບີ້ ເມືອງແປກ ແຂວງຊຽງຂວາງ ໂດຍການຕ້ອນຮັບຂອງທ່ານ ບຸນເຮືອງ ສຸລິໄຊ ຮອງເລຂາພັກແຂວງຊຽງຂວາງ ພ້ອມດ້ວຍກົມກ່ຽວຂ້ອງພາຍໃນກະຊວງ ແລະ ພະແນກການ ແລະ ຂະແໜງການທີ່ກ່ຽວຂ້ອງຂອງແຂວງເຂົ້າຮ່ວມ. ການລົງເຄື່ອນໄຫວຊຸກຍູ້ຜະລິດເປັນສິນຄ້າໃນຄັ້ງນີ້ ແມ່ນເພື່ອແນໃສ່ປຶກສາຫາລືກັບຜູ້ປະກອບການບໍລິສັດ ສົດວິໄລ ຂອງແຂວງຊຽງຂວາງ ເປັນຜູ້ມີໂຮງລ້ຽງໝູໜຶ່ງໂຮງເຮືອນ ລ້ຽງໄດ້ 200 ໂຕ ແລະ ສາມາດຜະລິດໄດ້ສາມຊຸດຕໍ່ປີ, ມີໂຮງລ້ຽງໄກ່ພັນເກົ້າໂຮງເຮືອນ ລ້ຽງໄດ້ 60,000 ໂຕຕໍ່ຊຸດ, ສາມາດຜະລິດໄຂ່ໄດ້ 1,600 ແຕະຕໍ່ວັນ. ການຕະຫຼາດການຈຳໜ່າຍແມ່ນແນໃສ່ຕະຫຼາດພາຍໃນແຂວງເປັນຫຼັກ ແລະ ເຄີຍສະໜອງຜະລິດຕະພັນໃຫ້ກັບແຂວງຄຳມ່ວນ, ແຂວງບໍ່ແກ້ວ ແລະ ເຂດສາມຫຼ່ຽມທອງຄຳໃນໄລຍະຜ່ານມາ. ຈາກນັ້ນທ່ານລັດຖະມົນຕີພ້ອມດ້ວຍຄະນະ ຍັງໄດ້ໄປພົບປະກັບຜູ້ປະກອບການໄຊຍະວົງຟາມຂອງແຂວງຊຽງຂວາງ. ປັດຈຸບັນມີໂຮງລ້ຽງໄກ່ພັນ 14 ໂຮງເຮືອນ, ລ້ຽງໄດ້ 100,000 ກວ່າໂຕຕໍ່ຊຸດ ແລະ ສາມາດຜະລິດໄຂ່ໄດ້ 3,300 ແຕະຕໍ່ວັນ. ພ້ອມກັນນີ້ກໍໄດ້ລົງຕິດຕາມສິນຄ້າໃນຕະຫຼາດກະສິກຳໂພນສະຫວັນ. ການລົງຕິດຕາມລາຄາຕະຫຼາດຄັ້ງນີ້ ແມ່ນແນໃສ່ຕິດຕາມລາຄາຊີ້ນໝູທີ່ຂາຍໜ້າຄຽງ, ສອບຖາມກ່ຽວກັບຕ່ອງໂສ້ມູນຄ່າ ແລະ ການສະໜອງຊີ້ນໝູໃນແຕ່ລະຂອດ, ນັບແຕ່ນາຍຮ້ອຍຈົນຮອດໜ້າຄຽງ, ມີລາຄາຢູ່ທີ່ 85,000 ກີບຕໍ່ກິໂລກຣາມ, ລວມທັງສັດສ່ວນຂອງຜູ້ຂາຍໜ້າຄຽງ ແມ່ນໄດ້ກຳໄລສະເລ່ຍ 5,000 ກີບຕໍ່ກິໂລກຣາມ. ຕ່ອງໂສ້ການສະໜອງແຕ່ລະຂັ້ນ ຈາກລາຄາຜູ້ຂາຍຢູ່ຟາມຈົນຮອດລາຄາຂາຍຢູ່ຕະຫຼາດ ຫຼື ໜ້າຄຽງແຂວງຊຽງຂວາງກໍຄື ນາຍຮ້ອຍຈະເປັນຜູ້ເກັບຊື້ໝູຈາກຟາມ ມີກຳໄລໂລລະສະເລ່ຍ 2 ຫາ 3,000 ກີບຕໍ່ກິໂລກຣາມ. ຈາກນັ້ນນາຍຄຽງຈະມາເກັບຊື້ໝູເປັນໝູບໍ່ທັນຂ້າຈາກນາຍຮ້ອຍ ແລ້ວນຳໄປໂຮງຂ້າສັດເປັນໝູສິກ. ອັດຕາການສູນເສຍຈາກໝູເປັນໝູສິກແມ່ນ 20 ສ່ວນຮ້ອຍ, ຄວາມໝາຍວ່າ ໝູ 100 ກິໂລ, ໝູສິກຈະໄດ້ 80 ກິໂລ ແລ້ວນຳມາຂາຍໜ້າຄຽງເອງ ຫຼື ຈະຂາຍອີກທອດໜຶ່ງໃຫ້ຜູ້ນັ່ງຂາຍໜ້າຄຽງ ຈະມີກຳໄລສະເລ່ຍ 5,000 ກີບຕໍ່ກິໂລກຣາມ. ນີ້ແມ່ນຕ່ອງໂສ້ການສະໜອງ ແລະ ການເໜັງຕີງ ຈາກແຕ່ລະຂອດຂອງການສະໜອງຊີ້ນໝູຢູ່ແຂວງຊຽງຂວາງ. ໃນແຕ່ລະວັນຈະສະໜອງຊີ້ນໝູປະມານ 200 ໂຕ, ຕົ້ນຕໍມາຈາກຟາມລ້ຽງໝູພາຍໃນແຂວງ ແລະ ສ່ວນໜຶ່ງແມ່ນນຳເຂົ້າຈາກນະຄອນຫຼວງວຽງຈັນ ແລະ ແຂວງອື່ນ. ນອກຈາກນີ້, ຄະນະນຳກະຊວງ ແລະ ພະແນກການກ່ຽວຂ້ອງ ກໍໄດ້ຮັບຟັງການສະເໜີຕໍ່ພາກລັດໃນການອຳນວຍຄວາມສະດວກໃນການດຳເນີນທຸລະກິດ ແລະ ການຂະຫຍາຍທຸລະກິດພາຍໃນແຂວງໃຫ້ຫຼາຍຂຶ້ນຕື່ມອີກ. ຕື້ກວ່າກີບ. ທ່ານ ສຸພັດ ສຸແສງໄທ ຫົວໜ້າຄະນະຄຸ້ມຄອງດ່ານສາກົນນາເພົ້າ, ຫົວໜ້າດ່ານພາສີສາກົນນາເພົ້າ ໄດ້ລາຍງານໃນການຈັດຕັ້ງປະຕິບັດວຽກງານເກັບລາຍຮັບໃນປີຜ່ານມາວ່າ, ດ່ານພາສີສາກົນນາເພົ້າ ໄດ້ຮັບຕົວເລກມອບໝາຍຈາກກະຊວງການເງິນ ກໍຄືກົມພາສີຈຳນວນ 398 ຕື້ກີບ, ທຽບໃສ່ໄລຍະດຽວກັນປີຜ່ານມາ 305 ຕື້ກີບ, ເພີ່ມຂຶ້ນ 30 ສ່ວນຮ້ອຍ ຫຼື ເທົ່າກັບ 93 ຕື້ກີບ, ແຕ່ຜ່ານການຈັດຕັ້ງປະຕິບັດເກັບລາຍຮັບໝົດປີ 2025 ສາມາດປະຕິບັດໄດ້ 634.65 ຕື້ກີບ, ເທົ່າກັບ 159.46 ສ່ວນຮ້ອຍຂອງແຜນການປີ, ເພີ່ມຂຶ້ນ 59.46 ສ່ວນຮ້ອຍ, ທຽບເປັນເງິນ 236.65 ຕື້ກີບ. ຖ້າທຽບໃສ່ໄລຍະດຽວກັນປີຜ່ານມາ 357.16 ຕື້ກີບ, ເທົ່າກັບ 177.69 ສ່ວນຮ້ອຍ, ເພີ່ມຂຶ້ນ 77 ກວ່າສ່ວນຮ້ອຍ ຫຼື ເທົ່າກັບ 277 ກວ່າຕື້ກີບ. ສິນຄ້າຫຼັກທີ່ສາມາດເຮັດໃຫ້ການຈັດເກັບລາຍຮັບໄດ້ລື່ນແຜນປະກອບມີ ການສົ່ງອອກແຮ່ທາດຕ່າງໆ, ການນຳເຂົ້ານ້ຳມັນເຊື້ອໄຟ, ເຄື່ອງອຸປະໂພກບໍລິໂພກ, ສິນຄ້າໃນໝວດອື່ນໆ. ນອກຈາກນັ້ນຍັງມີລາຍຮັບຈາກຄ່າປັບໃໝ, ການຂາຍເຄື່ອງຮິບ ແລະ ຄ່າທຳນຽມຕ່າງໆ. ຄຽງຄູ່ກັນນີ້ ໄດ້ມີລະບົບທັນສະໄໝອຳນວຍຄວາມສະດວກຕ່າງໆແກ່ຜູ້ປະກອບການ, ນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນວຽກງານຄຸ້ມຄອງການຈັດເກັບລາຍຮັບ, ວຽກງານພາສີ, ສາມາດຈັດເກັບລາຍຮັບຕ່າງໆເຂົ້າງົບປະມານຂອງລັດຖືກຕ້ອງຄົບຖ້ວນ ແລະ ທັນເວລາ, ສອດຄ່ອງຕາມລະບຽບກົດໝາຍ. ສ່ວນແຜນການຈັດເກັບລາຍຮັບໃນປີ 2026 ດ່ານພາສີສາກົນນາເພົ້າໄດ້ຮັບຕົວເລກມອບໝາຍຈາກກະຊວງການເງິນ 600 ຕື້ກວ່າກີບ, ເພີ່ມຂຶ້ນ 61 ສ່ວນຮ້ອຍ ເທົ່າກັບ 245 ຕື້ກວ່າກີບ, ເຮັດໃຫ້ການຈັດເກັບລາຍຮັບບັນລຸຕາມແຜນການ. ຄະນະດ່ານໄດ້ກຳນົດມາດຕະການຈຳນວນໜຶ່ງເປັນວຽກຈຸດສຸມ ເປັນຕົ້ນ ກວດກາເອກະສານໃຫ້ມີຄວາມຮັດກຸມຖືກຕ້ອງຕາມລະບຽບກົດໝາຍ, ຄຸ້ມຄອງສິນຄ້າຜ່ານແດນສາກົນທີ່ໄດ້ກຳນົດໄວ້ຕາມລະບຽບກົດໝາຍ, ປັບປຸງຂອດບໍລິການໃຫ້ທັນສະໄໝວ່ອງໄວ, ເພີ່ມທະວີວຽກງານກວດກາສິນຄ້າເຂົ້າອອກດ່ານໃຫ້ເຂັ້ມແຂງກວ່າເກົ່າ, ຕ້ານການຮົ່ວໄຫຼຂອງລາຍຮັບຕາມຄຳສັ່ງເລກທີ 18/ນຍ. ພ້ອມນີ້ຍັງຈະໄດ້ເນັ້ນໃຫ້ພະນັກງານເພີ່ມວຽກງານກວດກາສິນຄ້າໃຫ້ໜັກແໜ້ນເຂັ້ມແຂງຂຶ້ນກວ່າເກົ່າ, ບົນພື້ນຖານລະບຽບກົດໝາຍທີ່ວາງໄວ້, ແນໃສ່ເຮັດໃຫ້ການຈັດເກັບລາຍຮັບບັນລຸໄດ້ຕາມແຜນການ. ທ່ານນາງ ສວນສະຫວັນ ວີຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມງານມະຫະກຳການທ່ອງທ່ຽວອາຊຽນ ປະກອບມີກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 29, ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນບວກສາມ ສປ ຈີນ, ຍີ່ປຸ່ນ ແລະ ສ ເກົາຫຼີ ຄັ້ງທີ 25, ກອງປະຊຸມລັດຖະມົນຕີການທ່ອງທ່ຽວອາຊຽນອິນເດຍຄັ້ງທີ 13 ແລະ ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຣັດເຊຍຄັ້ງທີ 5, ກອງປະຊຸມເຈົ້າໜ້າທີ່ອາວຸໂສທ່ອງທ່ຽວອາຊຽນ, ບັນດາກອງປະຊຸມປິ່ນອ້ອມ ແລະ ວຽກງານວາງສະແດງການທ່ອງທ່ຽວອາຊຽນ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 25 ຫາ 31 ມັງກອນນີ້ ທີ່ເຊບູ ປະເທດຟີລິບປິນ, ພາຍໃຕ້ຄຳຂວັນ ຮ່ວມກັນນຳທາງສູ່ອະນາຄົດອາຊຽນ. ໃນກອງປະຊຸມຍັງໄດ້ຮັບຟັງການລາຍງານຂອດການຈັດຕັ້ງປະຕິບັດບັນດາກິດຈະກຳການທ່ອງທ່ຽວທີ່ຫຼາກຫຼາຍ ຕາມຂອບການຮ່ວມມືອາຊຽນ, ອາຊຽນບວກສາມ, ອາຊຽນບວກອິນເດຍ, ອາຊຽນບວກຣັດເຊຍ, ອາຊຽນຄູ່ກັບຮ່ວມເຈລະຈາ ແລະ ບັນດາອົງການຈັດຕັ້ງສາກົນທີ່ພົ້ນເດັ່ນແມ່ນ ຜົນສຳເລັດຂອງການຈັດຕັ້ງປະຕິບັດແຜນຍຸດທະສາດການທ່ອງທ່ຽວອາຊຽນໄລຍະ 5 ປີທີ່ຜ່ານມາ, ເຊິ່ງໄດ້ຊ່ວຍເສີມສ້າງສະຖານະຂອງອາຊຽນໃຫ້ເປັນຈຸດໝາຍປາຍທາງທ່ອງທ່ຽວທີ່ມີຄຸນນະພາບ ແລະ ຜົນສຳເລັດທີ່ໂດດເດັ່ນ ປະກອບມີ ການນຳໃຊ້ມາດຕະຖານທ່ອງທ່ຽວອາຊຽນ ແລະ ລະບົບລາງວັນອາຊຽນຢ່າງມີປະສິດທິຜົນ, ການດຳເນີນການຕໍ່ເນື່ອງຂໍ້ຕົກລົງຮັບຮອງວິຊາຊີບການທ່ອງທ່ຽວ ແລະ ການສົ່ງເສີມການຕະຫຼາດການທ່ອງທ່ຽວໃນພາກພື້ນ, ພ້ອມທັງການປະຊາສຳພັນຮ່ວມມືກັນ ເພື່ອຍົກລະດັບອາຊຽນເປັນຈຸດໝາຍປາຍທາງທ່ອງທ່ຽວໜຶ່ງດຽວທີ່ມີຄຸນນະພາບ ແລະ ຍືນຍົງ. ຜົນສຳເລັດດັ່ງກ່າວເປັນພື້ນຖານທີ່ເຂັ້ມແຂງສຳລັບການສືບຕໍ່ເສີມສ້າງການຮ່ວມມືໃນການພັດທະນາການທ່ອງທ່ຽວໃນພາກພື້ນຂັ້ນຕໍ່ໄປ. ກອງປະຊຸມໄດ້ຮັບຮອງເອົາເອກະສານສຳຄັນຫຼາຍສະບັບ ເປັນຕົ້ນແມ່ນຍຸດທະສາດການຕະຫຼາດທາງດ້ານການທ່ອງທ່ຽວອາຊຽນ ປີ 2026 ຫາ 2030. ພ້ອມກັນນີ້ກໍໄດ້ຮ່ວມກັນປຶກສາຫາລືບັນດາໜ້າວຽກບຸລິມະສິດ ແລະ ສືບຕໍ່ຜັນຂະຫຍາຍບັນດາກິດຈະກຳທ່ອງທ່ຽວທີ່ໄດ້ຮັບຮອງຢູ່ກອງປະຊຸມລັດຖະມົນຕີທ່ອງທ່ຽວອາຊຽນຄັ້ງທີ 28 ທີ່ປະເທດມາເລເຊຍ. ກອງປະຊຸມໄດ້ຍົກສູງຄວາມສຳຄັນຂອງການສົ່ງເສີມການທ່ອງທ່ຽວແບບຍືນຍົງ, ມີຄວາມຍືດຫຍຸ່ນ ແລະ ມີຄຸນນະພາບ, ພ້ອມທັງສະແດງພັນທະຢ່າງແຂງແຮງໃນການປະກອບສ່ວນໃນການໃຊ້ແຜນຍຸດທະສາດການທ່ອງທ່ຽວອາຊຽນປີ 2026 ຫາ 2030 ເພື່ອເປັນແນວທາງໃນການດຳເນີນກິດຈະກຳຮ່ວມກັນ, ສ້າງຄວາມເຂັ້ມແຂງໃຫ້ແກ່ອາຊຽນ, ພ້ອມທັງເພີ່ມທະວີການຮ່ວມມືຂອງອາຊຽນໃນລະດັບພາກພື້ນ ແລະ ສືບຕໍ່ຜັນຂະຫຍາຍການຈັດຕັ້ງປະຕິບັດຢູ່ພາຍໃນປະເທດຂອງຕົນໃຫ້ມີຄວາມເຂັ້ມແຂງ ແລະ ປາກົດຜົນເປັນຈິງ. ໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ວາງທິດທາງຄາດໝາຍສູ້ຊົນໃນ 5 ປີຕໍ່ໜ້າ ໃນການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ. ໃນນັ້ນແມ່ນມີຫ້າທິດທາງລວມຄື: ໜຶ່ງ, ສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດໜຶ່ງທີ່ເຂັ້ມແຂງ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງຕາແສງເປັນຫົວໜ່ວຍບໍລິການປະຊາຊົນໃຫ້ທົ່ວເຖິງ ແລະ ສ້າງບ້ານເປັນຫົວໜ່ວຍຊຸມຊົນທີ່ເປັນເຈົ້າຕົນເອງ. ສອງ, ສ້າງນະຄອນຫຼວງວຽງຈັນໃຫ້ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ຄຸນນະພາບຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ບົນພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງ ແລະ ຂະຫຍາຍຕົວຕໍ່ເນື່ອງຕາມທິດສັງຄົມນິຍົມ. ສາມ, ພັດທະນານະຄອນຫຼວງວຽງຈັນໃຫ້ເປັນນະຄອນໜ້າຢູ່ 6 ສ ຍືນຍົງ, ທັນສະໄໝເປັນກ້າວໆ, ປົກປັກຮັກສາສິ່ງແວດລ້ອມ, ສາມາດຮັບມືກັບການປ່ຽນແປງຂອງດິນຟ້າອາກາດ. ສີ່, ຊຸກຍູ້ສົ່ງເສີມການຫັນເປັນດິຈິຕອນ, ການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ນະວັດຕະກຳໃໝ່ ເຊັ່ນ ລະບົບປະມວນຜົນແບບລວມສູນ, ປັນຍາປະດິດ, ອິນເຕີເນັດເທິງມືຖືຄວາມໄວສູງ, ເຄືອຂ່າຍອິນເຕີບຣອດແບນຍຸກໃໝ່, ການເກັບກຳປະມວນຜົນຂໍ້ມູນໃຫຍ່, ເຕັກໂນໂລຊີຖານຂໍ້ມູນແບບບໍ່ລວມສູນ, ການຮຽນຮູ້ໂດຍກົນຈັກ, ພັດທະນາເສດຖະກິດຍຸກ 4.0 ແລະ ກາຍເປັນນະຄອນອັດສະລິຍະ. ຫ້າ, ປັບປຸງ ແລະ ກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ, ພະນັກງານສະມາຊິກມີຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ, ສົມຄູ່ກັບໜ້າທີ່ການເມືອງ, ສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ, ວຽກງານພະນັກງານຕາມທິດຫັນເປັນໜຸ່ມ, ພ້ອມອຸທິດຕົນເພື່ອພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່. ສຳລັບຄາດໝາຍສູ້ຊົນຂອງນະຄອນຫຼວງວຽງຈັນ ແມ່ນມີ 12 ຄາດໝາຍ ເປັນຕົ້ນແມ່ນ: ໜຶ່ງ, ຍົກສູງບົດບາດການນຳພາຂອງພັກໃນທຸກຂົງເຂດວຽກງານ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ 80% ຂອງຈຳນວນໜ່ວຍພັກທັງໝົດ, ຂະຫຍາຍສະມາຊິກພັກບໍ່ໃຫ້ຫຼຸດ 5000 ສະຫາຍ. ສອງ, ເອົາໃຈໃສ່ຕິດຕາມກວດກາ, ແກ້ໄຂການສໍ້ລາດບັງຫຼວງໃຫ້ສະມາຊິກພັກໄດ້ແຈ້ງປະຫວັດຊັບສິນ 100%, ແກ້ໄຂຜົນກວດກາ ແລະ ກວດສອບໃຫ້ໄດ້ 70% ຂຶ້ນໄປ. ສາມ, ຮັບປະກັນຄວາມສະຫງົບປອດໄພທົ່ວປວງຊົນ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນ, ຫຼຸດຜ່ອນບັນດາປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນ ການປຸ້ນຈີ້ຊິງຊັບ, ອຸບັດຕິເຫດ, ອັກຄີໄພ, ການຄາດຕະກຳ, ບັນຫາຢາເສບຕິດ ແລະ ອື່ນໆ, ຮັບປະກັນການສ້າງກຳລັງກອງຫຼອນ ປກສ ຕາແສງ ໃຫ້ມີຄວາມໜັກແໜ້ນເຂັ້ມແຂງ. ສີ່, ອັດຕາການຂະຫຍາຍຕົວເສດຖະກິດສະເລ່ຍບໍ່ໃຫ້ຫຼຸດ 8% ຕໍ່ປີ, ລວມຍອດຜະລິດຕະພັນພາຍໃນຮອດປີ 2030 ໃຫ້ບັນລຸ 153 ຕື້ກວ່າກີບ ສະເລ່ຍ ໂດຍຈຸດເຕົ້າໂຮມຢູ່ທີ່ເດີ່ນສວນ 25 ປີ, ເຊິ່ງມີທ່ານ ວົງເດືອນ ຈັນທະບຸດຊຽງ ຫົວໜ້າຄະນະຈັດຕັ້ງແຂວງ, ທ່ານ ວຽງໄຊ ວໍລະສິງ ປະທານສະຫະພັນກຳມະບານແຂວງ, ພ້ອມດ້ວຍຄະນະກຳມະບານຮາກຖານພະແນກການຂັ້ນແຂວງເຂົ້າຮ່ວມ. ໃນພິທີ, ທ່ານ ວົງເດືອນ ຈັນທະບຸດຊຽງ ກ່າວວ່າ, ການຈັດກິດຈະກຳຍ່າງເພື່ອສຸຂະພາບຄັ້ງນີ້ ເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວ ຄົບຮອບ 70 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຂອງສະມາຊິກກຳມະບານ, ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ, ເປັນວັນທີ່ກຳມະກອນໃນທົ່ວປະເທດຕໍ່ສູ້ເພື່ອທວງເອົາຄວາມເປັນທຳ, ເສລີພາບທາງດ້ານການເມືອງ, ກົດໝາຍ ແລະ ດ້ານສະຫວັດດີການສັງຄົມ, ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວປະເທດ, ໂດຍສະເພາະແມ່ນກຳມະກອນຢູ່ບໍ່ກົວຜົນຕິ້ວ ໄດ້ປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນການປຸກລະດົມການລຸກຮືຂຶ້ນຍຶດອຳນາດການປົກຄອງຈາກລ່າເມືອງຂຶ້ນຝຣັ່ງ, ເຊິ່ງເວລານັ້ນພັກໄດ້ຖືເອົາຊົນຊັ້ນກຳມະກອນເປັນກ້ອນກຳລັງຂອງພັກ. ໂດຍໃນໂອກາດນີ້, ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານບັນດາເຜົ່າໃນທົ່ວປະເທດ, ເວົ້າລວມເວົ້າສະເພາະຜູ້ອອກແຮງງານໃນທົ່ວແຂວງເຊກອງ ໄດ້ຈັດພິທີ ແລະ ສ້າງຂະບວນການເພື່ອລະນຶກເຖິງຄຸນງາມຄວາມດີທີ່ບັນພະບຸລຸດຍາດມາໄດ້ໃນອະດີດຜ່ານມາ. ພ້ອມນີ້ທ່ານ ວົງເດືອນ ຈັນທະບຸດຊຽງ ຍັງໄດ້ກ່າວອວຍພອນໄຊອັນປະເສີດມາຍັງການນຳພັກລັດ ແລະ ການນຳຫຼັກແຫຼ່ງ ກໍຄືຄະນະນຳກຳມະບານແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຈົ່ງມີສຸຂະພາບແຂງແຮງ, ຕັ້ງໜ້າປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍໃຫ້ສຳເລັດຜົນ. ຫຼັງຈາກນັ້ນໄດ້ເລີ່ມຂະບວນຍ່າງ ເລີ່ມຈາກເດີ່ນສວນ 25 ປີ ໄປຮອດໜ້າຕະຫຼາດສົດແຂວງ ແລ້ວລ້ຽວຊ້າຍໄປຫາທາງສີ່ແຍກໂຮງແຮມຫົງຄຳ, ສືບຕໍ່ຍ່າງຕາມທາງເບຕົງ ແລ້ວກັບຄືນສວນ 25 ປີ. ຂະບວນແຫ່ສະຫຼອງພະໄຕປິດົກລາວ ຈັດຂຶ້ນໃນຕອນແລງຂອງວັນທີ 26 ມັງກອນ 2026 ໂດຍໄດ້ມີການຕັ້ງຂະບວນລົດແຫ່ແຕ່ສວນສາທາລະນະເຈົ້າຟ້າງຸ່ມໄປຫາຫໍຄຳ ແລະ ໄປສົມທົບກັບຂະບວນໃຫຍ່ແຕ່ປະຕູໄຊ ຍ່າງໄປຫາພະທາດຫຼວງວຽງຈັນ, ນຳໜ້າຂະບວນໂດຍລາຊະລົດ, ພະພຸດທະຮູບ, ພະໄຕປິດົກ ແລະ ຂະບວນຍ່າງຂອງພະເຖລານຸເຖລະ, ເຊິ່ງນຳພາໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍຮອງປະທານຄະນະບໍລິຫານງານສູນກາງ ແລະ ພະສົງສາມະເນນ, ຕະຫຼອດຮອດຂະບວນກ້ອນກຳລັງຈາກນັກຮຽນເຍົາວະຊົນ, ຂະບວນສິລະປະຊຸດຊົນເຜົ່າ, ຂະບວນການນຳພັກລັດ ເຂົ້າຮ່ວມໂດຍທ່ານ ອາດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຊາວພຸດເຂົ້າຮ່ວມຢ່າງເປັນຂະບວນການຕະຫຼອດເສັ້ນທາງ ຈົນກ້າວສູ່ພິທີເປີດງານ ຢູ່ທີ່ລານດ້ານໜ້າຮູບປັ້ນເຈົ້າໄຊຍະເສດຖາທິລາດ ເດີ່ນພະທາດຫຼວງ. ໃນພິທີໄດ້ຮັບຟັງຜົນສຳເລັດຂອງການຈັດພິມພະໄຕປິດົກລາວ, ການຈັດງານສະເຫຼີມສະຫຼອງ ແລະ ໃນໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໃນນາມຕາງໜ້າການນຳພັກລັດ ກໍໄດ້ກ່າວມີຄຳເຫັນວ່າ ພະໄຕປິດົກແມ່ນພະຄຳພີສັກສິດ ແລະ ເປັນຄຳພີສູງສຸດໃນທາງພະພຸດທະສາສະໜາ ທີ່ໄດ້ບັນຈຸຫຼັກທຳຄຳສອນອັນບໍລິສຸດຜຸດຜ່ອງຂອງພະພຸດທະເຈົ້າ, ເຊິ່ງປະກອບດ້ວຍພະວິໄນປິດົກ 21,000 ພະທຳມະຂັນ, ພະສຸດຕັນຕະປິດົກ 21,000 ພະທຳມະຂັນ ແລະ ພະອະພິທຳປິດົກ 42,000 ພະທຳມະຂັນ, ລວມທັງໝົດເປັນ 84,000 ພະທຳມະຂັນ. ເນື້ອໃນໃຈຄວາມຂອງພະໄຕປິດົກສະຫຼຸບໃຈຄວາມເຂົ້າມີສາມຢ່າງຄື ບໍ່ປະພຶດຄວາມອະກຸສົນ ຫຼື ລະຄວາມຊົ່ວທັງປວງ, ສ້າງສົມແຕ່ກຸສົນ, ສ້າງຄຸນງາມຄວາມດີ, ເສີມສ້າງຈິດໃຈຂອງຕົນໃຫ້ບໍລິສຸດສະອາດຢູ່ສະເໝີ. ພະໄຕປິດົກແມ່ນຄັງສະສົມຄວາມຮູ້ດ້ານຕ່າງໆ ທາງ າງພະພຸດທະສາສະໜາ. ສະນັ້ນ ໃນສະຕະວັດທີ 14 ເຈົ້າຟ້າງຸ່ມມະຫາລາຊາວິລະກະສັດ ຜູ້ທ້ອນໂຮມປະເທດລາວລ້ານຊ້າງເປັນເອກະພາບ ໄດ້ນຳເອົາພະພຸດທະສາສະໜາ ແລະ ພະໄຕປິດົກຈາກຕ່າງປະເທດມາສູ່ປະເທດລາວລ້ານຊ້າງ. ຈາກນັ້ນ ຫຼັກຄຳສອນທາງພຸດທະສາສະໜາໄດ້ມີບົດບາດສຳຄັນໃນການສຶກສາອົບຮົມປະຊາຊົນລາວບັນດາເຜົ່າ ໃຫ້ຕັ້ງຢູ່ໃນສິນ ກິນໃນທຳ ແລະ ກາຍເປັນສະຖາບັນທີ່ດຳລົງຄົງໄວ້ເຊິ່ງວັດທະນະທຳ ຮີດຄອງປະເພນີ ອັນເປັນເອກະລັກຂອງລາວເຮົາຈົນເຖິງທຸກວັນນີ້. ເຊິ່ງຫຼາຍປະເທດໃນໂລກທີ່ນັບຖືພຸດທະສາສະໜານິກາຍເຖວະລາດ ໄດ້ມີພະໄຕປິດົກເປັນຂອງຕົນເອງ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວເຮົາ, ປະຊາຊົນລາວບັນດາເຜົ່າສ່ວນຫຼວງຫຼາຍແມ່ນນັບຖືພະພຸດທະສາສະໜາມາແຕ່ດົນນານ. ພະສົງສາມະເນນໄດ້ເຄີຍມີບົດບາດໃນການນຳເອົາຫຼັກສິນທຳຄຳສອນຂອງພະພຸດທະເຈົ້າ ສົມທົບແໜ້ນກັບແນວທາງນະໂຍບາຍຂອງພັກລັດ ໄປເທດສະໜາເຜີຍແຜ່ສຶກສາອົບຮົມປະຊາຊົນບັນດາເຜົ່າ ໃຫ້ມີຄວາມສາມັກຄີ ເອື້ອເຟື້ອເຜື່ອແຜ່ຊ່ວຍເຫຼືອເຊິ່ງກັນແລະກັນ, ໃຫ້ມີນ້ຳໃຈຮັກຫອມປະເທດຊາດ, ຮັກບັນພະບຸລຸດ, ຮັກພະພຸດທະສາສະໜາທີ່ແທ້ຈິງ, ເພື່ອໃຫ້ພະສົງສາມະເນນບັນດາຊາວພຸດລາວ ແລະ ຜູ້ມີຄວາມສົນໃຈໄດ້ຄົ້ນຄວ້າສຶກສາຫຼັກທຳຄຳສັ່ງສອນທີ່ແທ້ຈິງຂອງພະພຸດທະເຈົ້າ ໃຫ້ເຂົ້າໃຈໄດ້ຢ່າງເລິກເຊິ່ງ, ເພື່ອນຳເອົາຄຳສັ່ງສອນໄປຈັດຕັ້ງປະຕິບັດໃຫ້ເກີດປະໂຫຍດແກ່ຕົນເອງ ແລະ ສັງຄົມ ກໍຄືປະເທດຊາດ. ຂ້າພະເຈົ້າຈຶ່ງອະນຸໂມທະນາເປັນຢ່າງຍິ່ງທີ່ຄະນະສົງລາວໄດ້ພ້ອມພຽງກັນຊຳລະກວດແກ້ໃຫ້ສົມບູນທີ່ສຸດ ແລະ ນຳໄປເຜີຍແຜ່ໃຫ້ກວ້າງຂວາງ ເພື່ອເຮັດໃຫ້ພະພຸດທະສາສະໜາຈີລັງຢັ້ງຢືນ ແລະ ຄຽງຄູ່ກັບຊາດລາວຕະຫຼອດໄປ. ຈາກນັ້ນ ພະອາຈານໃຫຍ່ ມະຫາເວດ ມະເສໄນ ກໍໄດ້ເມດຕາກ່າວເປີດງານສະຫຼອງພະໄຕປິດົກລາວ ພ້ອມທັງມີຄຳເຫັນວ່າ ພະໄຕປິດົກແມ່ນຄຳພີທີ່ຊົງຄຸນຄ່າ ແລະ ສຳຄັນທີ່ສຸດໃນທາງພຸດທະສາສະໜາກວ່າ 2000 ປາຍປີ. ໃນນັ້ນບັນຈຸຄຳສອນຂອງພະສຳມາສຳພຸດທະເຈົ້າ ເບື້ອງຕົ້ນເອີ້ນວ່າ ພະທຳວິໄນ ທີ່ພະພຸດທະເຈົ້າຕັດສະເທດສະໜາບັນຍັດແກ່ຄົນ ແລະ ເທວະດາທັງຫຼາຍ ຕັ້ງແຕ່ຊົງຕັດສະຮູ້ມາຈົນເຖິງປະລິນິບພານ. ໃນນາມປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາງໜ້າພຸດທະສາສະນິກະຊົນລາວໃນທົ່ວປະເທດ ແລະ ໃນນາມສ່ວນຕົວ ຂໍສະແດງຄວາມຊື່ນຊົມຄະນະຈັດທຳພະໄຕປິດົກສະບັບນີ້ ທີ່ມີຄວາມບາກບັ່ນ ອຸດສາຫາພະຍາຍາມ ເສຍສະຫຼະເຫື່ອແຮງ ແລະ ສະຕິປັນຍາອັນສູງສົ່ງເຂົ້າໃນວຽກງານຄັ້ງນີ້ອອກມາໄດ້ຢ່າງໜ້າພາກພູມໃຈ. ຂໍອະນຸໂມທະນາພຸດທະສາສະນິກະຊົນ, ໂດຍສະເພາະການຈັດຕັ້ງພາກລັດທີ່ໃຫ້ການອຸປະຖຳ ແລະ ຄອຍອຳນວຍຄວາມສະດວກທຸກປະການ. ຫວັງຢ່າງຍິ່ງວ່າການຈັດພິມພະໄຕປິດົກສະບັບພາສາລາວໃນຄັ້ງນີ້ ຈະເປັນການເປີດສັກກະລາດໃໝ່ໃຫ້ແກ່ການຈັດຕັ້ງພາກລັດ ແລະ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືພຸດທະສາສະນິກະຊົນລາວບັນດາເຜົ່າ ໃນການເອກອ້າງທະນົງໃຈຕໍ່ຊາວໂລກ ແລະ ເພື່ອຄວາມຈະເລີນຮຸ່ງເຮືອງຂອງພະພຸດທະສາສະໜາໃນດິນແດນສາທາລະນະລັດປະຊາທິປະໄຕປະຊາຊົນລາວສືບຕໍ່ໄປ. ໂດຍການສະເຫຼີມສະຫຼອງປຶ້ມພະໄຕປິດົກລາວຄັ້ງນີ້ ແມ່ນມີຫຼາກຫຼາຍກິດຈະກຳທາງພະພຸດທະສາສະໜາ, ໂດຍສະເພາະພິທີສູດພະໄຕປິດົກ, ຍົກຍອດສໍຟ້າໃສ່ອາຄານປະທານສົງ, ພິທີເຖລາພິເສກຫົດສົງ ແລະ ອື່ນໆ. ພາບບັນຍາກາດກຸຕິຫຼັງໃໝ່ທີ່ທ່ານຜູ້ຊົມເຫັນນີ້ ແມ່ນໃຊ້ເວລາລົງມືການກໍ່ສ້າງມາຮອດປັດຈຸບັນເປັນເວລາເກືອບ 1 ປີເຕັມ, ເປັນກຸຕິອາຄານສອງຊັ້ນ, ຕົບແຕ່ງພາຍນອກໃຫ້ມີຄວາມສວຍງາມ ໃນຮູບແບບກຸຕິລາຍສີໄມ້. ປັດຈຸບັນແມ່ນພວມກໍ່ສ້າງຈະສຳເລັດ 100 ສ່ວນຮ້ອຍ, ເຫຼືອພຽງແຕ່ຕົບແຕ່ງພາຍໃນ ແລະ ວຽກລາຍລະອຽດພຽງເລັກນ້ອຍ. ສະນັ້ນ, ເພື່ອເຮັດໃຫ້ກຸຕິຫຼັງໃໝ່ນີ້ມີຄວາມເປັນສິລິມົງຄຸນ ແລະ ຂົນຂວາຍວັດຖຸປັດໄຈ ຫຼື ສົມທົບທຶນຈາກອົງຕົນຍາດໂຍມຊາວພຸດທະສາສະນິກະຊົນ ເພື່ອນຳມາສືບຕໍ່ສ້າງໃຫ້ສຳເລັດເສັດສິ້ນ, ທາງວັດຈຶ່ງຈະໄດ້ຈັດງານບຸນໃຫຍ່ຂຶ້ນ ຕ້ອນຮັບປີໃໝ່ 2026 ຄື ບຸນຜ້າປ່າສາມັກຄີ ແລະ ຍົກຍອດສໍຟ້າໃສ່ກຸຕິຫຼັງໃໝ່ນີ້, ໂດຍຈະຈັດຂຶ້ນໃນລະຫວ່າງວັນທີ 24 ຫາ 25 ມັງກອນທີ່ຈະມາເຖິງນີ້, ເຊິ່ງໃນມື້ທຳອິດ ວັນທີ 24 ມັງກອນ ແມ່ນຈະເປັນມື້ຮັ່ງຮາກະກຽມ ແລະ ໃນຕອນບ່າຍ ເວລາ 14 ໂມງ 30 ນາທີ ແມ່ນຈະໄດ້ນຳພາອອກຕົນຍາດໂຍມຊາວພຸດ ແຫ່ກອງຜ້າປ່າສາມັກຄີເຂົ້າສູ່ວັດ. ສ່ວນຕອນແລງເວລາ 16 ໂມງ ແມ່ນຈະໄດ້ມີພິທີສູດປະລິດຕະມົງຄຸນ ແລະ ຄົບງັນຕາມປະເພນີ. ພິເສດປີນີ້ ໄດ້ນຳເອົາວົງດົນຕີດາວເໜືອມາສະແດງສ້າງຄວາມເບີກບານມ່ວນຊື່ນ ໃຫ້ພໍ່ແມ່ພີ່ນ້ອງປະຊາຊົນທີ່ໃກ້ ແລະ ໄກ ໄດ້ມາຮ່ວມມ່ວນຊື່ນ. ຕໍ່ມາໃນມື້ທີ 2 ວັນທີ 25 ມັງກອນ ແມ່ນຈະໄດ້ມີພິທີຕັກບາດແດ່ພະສົງສາມະເນນ ຕັ້ງແຕ່ຕອນເຊົ້າ ຈົນກ້າວເຂົ້າສູ່ພິທີຍົກຍໍສໍຟ້າໃສ່ກຸຕິຫຼັງໃໝ່ ແລະ ຖວາຍພັດຕາຫານເພນແດ່ພະສົງ. ຈຶ່ງມາຂໍຂ່າວບຸນຂ່າວກຸສົນໃຫ້ແກ່ລູກສິດລູກຫາ, ໃຫ້ແກ່ໂຍມພໍ່ໂຍມແມ່ທີ່ເພິ່ນໄດ້ມາສ້າງມາສາກຸຕິຂອງພະອາຈານແພງເພັດ ດວງປັດໄຈ ໃນນາມພະອາຈານອ້າຍ. ກໍຖືວ່າໄດ້ກໍ່ສ້າງມາໄດ້ 9 ເດືອນ ກໍຖືໄດ້ສຳເລັດເສັດສິ້ນ, ກໍຈະໄດ້ຈັດງານໃນວັນທີ 24 25 ເດືອນ 1 ຫຼືວ່າເດືອນມັງກອນ 2026 ນີ້. ອັນຊັ້ນຈຶ່ງຂໍເຊີນຊວນອອກຕົນຍາດໂຍມທັງພາຍໃນຕ່າງປະເທດ ມາສະເຫຼີມສະຫຼອງກຸຕິຫຼັງນີ້ ແລະ ເພື່ອຫາລາຍໄດ້ ຈັກສົມທົບທຶນກໍ່ສ້າງພຸດທະສີມານີ້ ກໍສ້າງມາໄດ້ 3 ປີ 4 ປີ ກໍຍັງບໍ່ທັນສຳເລັດເນາະ. ກໍຖືວ່າຄ່າສ້າງໂຄງຫຼັງຄານີ້ ການຕົບແຕ່ງ 150 ລ້ານ, ລູກນິມິດມີເກົ້າລູກ, ລູກລະ 20 ລ້ານກີບ, ປະຕູປ່ອງຢ້ຽມພຸດທະສີມາມີແປດປ່ອງ, ປ່ອງລະ 15 ລ້ານກີບ, ແລ້ວກະແທ່ນພະເຈົ້ານີ້ 20 ລ້ານກີບ, ແລ້ວກະເພດານນີ້ສີ່ລັອກ, ລັອກລະ 20 ລ້ານກີບ, ກະໂຫຼປູຊິມນີ້ຈຳນວນ 150 ແກັດ, ສີຄຳຫ້າປ່ອງ, ແລ້ວກະພ້ອມດ້ວຍສີໜ້າສອງດ້ານ, ດ້ານລະ 20 ລ້ານກີບ. ມາຊັ້ນກໍຂໍເຊີນຊວນອອກຕົນຍາດໂຍມ ຜູ້ໃຈບຸນໃຈສັດທາທັງພາຍໃນຕ່າງປະເທດ ມາຮ່ວມຕໍ່ຍອດບຸນຍອດກຸສົນ ເປັນເຈົ້າພາບເຈົ້າສັດທານຳພໍ່ແມ່ຄູບາອາຈານ. ຊັ້ນສຸດທ້າຍນີ້ຈຶ່ງຂໍເຊີນຊວນອອກຕົນຍາດໂຍມອີກເທື່ອໜຶ່ງເນາະ, ຈະເປັນໂຮງທານ ຈະເປັນປັດຈຸປັດໄຈ ຫຼືວ່າມາສະເຫຼີມສະຫຼອງບຸນໃນຄັ້ງນີ້ ກໍຈະມີການຄົບງັນໃນວັນທີ 24 ນີ້ ແລ້ວກໍຕອນແລງກໍຈະມີແຫ່ຕົ້ນແຫ່ກັນ ຄົບງັນໃນວົງດົນຕີດາວເໜືອ. ອັນຊັ້ນກະອອກຕົນຍາດໂຍມຜູ້ໃດທີ່ຢາກມ່ວນຢາກຊື່ນ ຢາກຍົກຍອດສໍຟ້ານີ້ແມ່ນວັນທີ 25 ເນາະ. ອັນຊັ້ນກະຮອດນີ້ກະຂໍຕາງໜ້າໃຫ້ພໍ່ແມ່ຄູບາອາຈານ ຕາງໜ້າໃຫ້ການຈັດຕັ້ງ ຂໍອວຍພອນໄຊໃຫ້ແກ່ເຈົ້າພາບເຈົ້າສັດທາທີ່ໄດ້ພາກັນມາສ້າງສາມາພັດທະນາໃນຄັ້ງນີ້ ກໍຂໍໃຫ້ມີແຕ່ຄວາມສຸກກາຍ ແລະ ສະບາຍໃຈ, ໃຫ້ເປັນຂອງທານແກ້ວຂອງທານທິບ, ຕົກນ້ຳຢ່າໄຫຼ ຕົກໄຟຢ່າໄໝ້, ກໍຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ທຸກໆທ່ານທຸກໆຄົນ, ໃຫ້ມີໂຊກມີລາບ, ໃຫ້ຮັ່ງໃຫ້ມີ, ໃຫ້ລ່ຳໃຫ້ລວຍ, ຄິດສິ່ງໃດ ປາດຖະໜາສິ່ງໃດ ອະທິຖານສິ່ງໃດ ກໍຂໍໃຫ້ເປັນບຸນເປັນກຸສົນ, ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ. ຂໍຂອບໃຈ, ຈະເລີນພອນ, ສາທຸ. ສຳລັບກຸຕິຫຼັງໃໝ່ທີ່ສ້າງຂຶ້ນນີ້ ແມ່ນເປັນກຸຕິ ຫຼື ທີ່ພັກອາໄສຂອງພະອາຈານ ແພງເພັດ ດວງປັດໄຈ ໂດຍໄດ້ຮັບວັດຖຸປັດໄຈຈາກອົງຕົນຍາດໂຍມຊາວພຸດ ຖວາຍເປັນເຈົ້າພາບຮ່ວມກັນ ເພື່ອຊ່ວຍສ້າງໃຫ້ສຳເລັດຕາມຄວາມມຸ່ງມາດປາດຖະໜາ ແລະ ໃນມື້ບຸນທີ່ຈະມາເຖິງນີ້ ທາງພະອາຈານເພິ່ນຍັງໄດ້ແຜ່ເມດຕາມາຍັງອອກຕົນຍາດໂຍມ ໄດ້ມາຮ່ວມເປັນເຈົ້າພາບເຈົ້າສັດທາໂຮງທານ ບໍ່ວ່າຈະເປັນພັດຕາຫານ, ນ້ຳປານະ ແລະ ອື່ນໆ ເພື່ອສາມັກຄີກັນ ບໍລິການຜູ້ທີ່ມາທຳບຸນໃຫ້ໄດ້ຮັບຄວາມອີ່ມໜຳສຳລານ. ກ່ອນອື່ນກໍຂໍນອບໄຫວ້ຄຸນພະສີລັດຕະໄຕ, ຂໍກາບໄຫວ້ຄຸນພໍ່ແມ່ຄູບາອາຈານ ອົງຜູ້ມີສິນມີທຳ ແລະກະຄູບາອາຈານ ພະເຖລະນຸເຖລະ ແລະກໍຂໍສະແດງຄວາມນັບຖືຮັກແພງມາຍັງຕົນຍາດໂຍມຊາວພຸດທັງຫຼາຍ. ມື້ນີ້ໂອກາດດີທີ່ທັງເຈົ້າພາບເຈົ້າສັດທາເນາະ ທີ່ໄດ້ມາອຸປະຖຳຄ້ຳຊູ ຫຼືວ່າຕອນນີ້ທາງພະອາຈານກໍຈະຂໍແຜ່ສັດທາໂຮງທານ ຫຼືວ່າສັດທາຕົ້ນບາລະມີ ເພື່ອຈະໄດ້ສົມທົບທຶນເຂົ້າໃນການສ້າງສາວັດວາພຸດທະສາສະໜາຂອງເຮົາ, ໂດຍສະເພາະກໍແມ່ນການສ້າງພຸດທະສີມາຢູ່ວັດໄຊສົມບູນຂອງເຮົາ. ເພາະສະນັ້ນແລ້ວກໍຈຶ່ງຂໍເຊີນຊວນອອກຕົນຍາດໂຍມຊາວພຸດທັງຫຼາຍມາເປັນເຈົ້າພາບ ມາເປັນເຈົ້າສັດທາ ເປັນຕົ້ນກໍຄືສັດທາໂຮງທານ ນ້ຳປານະເນາະ ນ້ຳສົ້ມນ້ຳຫວານ ຈະເປັນເຂົ້າປຽກເຂົ້າເຝີ ອາຫານຫວານຄາວຕ່າງໆ ຫຼືວ່າຈະເປັນສັດທາເປັນເຂົ້າຜັດຕ່າງໆກໍດີ ຕາມກຳລັງສັດທາຂອງອົງຕົນຍາດໂຍມທຸກພາກສ່ວນເນາະ ທີ່ໄດ້ມາຮ່ວມອະນຸໂມທະນາ. ຢາກມາຈັບມາຈອງໄດ້ກໍຈະເລີນພອນຕັ້ງແຕ່ມື້ນີ້ເປັນຕົ້ນໄປເນາະ. ທາງພະອາຈານກໍຈະໄດ້ຈົດໄດ້ແຕ້ມ ແລະກໍຈະໄດ້ປະຊາສຳພັນໃຫ້ອອກຕົນຍາດໂຍມທຸກຜູ້ທຸກຄົນ ນັບແຕ່ມື້ນີ້ ວັນນີ້ ນັບແຕ່ເວລານີ້ເນາະ. ມື້ນີ້ກໍຖືວ່າອາຈານເອງກໍມາບອກບຸນເນາະ ກໍຖືວ່າມື້ນີ້ມັນຕົງກັບວັນທີ 20 ເດືອນ 1 ປີ 2026 ກໍຖືວ່າວັນທີ 24 25 ເນາະ 24 25 ກໍຖືວ່າເປັນ ບຸນຍົກຍອດເສົາຟ້າ ທີ່ວັດໄຊສົມບູນເນາະ ຫຼັກ 21 ເມືອງໄຊທານີ ກະຖືວ່າກຸຕິຂອງພະອາຈານເອງເນາະ ກະຖືວ່າກໍ່ສ້າງມາກະປະມານເກືອບ 1 ປີ ກະໃກ້ຊິແລ້ວ ກະຖືວ່າ 70% ເນາະ ກະຖືວ່າເມື່ອວັນທີ 25 ຂໍຊັກຊວນຈະເລີນພອນອອກຕົນຍາດໂຍມ ລູກສິດລູກຫາ ພາຍໃນຕ່າງປະເທດ ຫຼືກະວ່າຕ່າງແຂວງຕ່າງເມືອງ ຜູ້ທີ່ມີຈິດໃຈໃສສັດທາ ພ້ອມພຽງສ້າງນ້ຳທຳບຸນ ສ້າງບຸນເສີມ ກໍ່ບຸນຕໍ່ ເພິ່ນວ່າ ມີສັດທາມາລາ ກະຈະເລີນພອນມາຮ່ວມບຸນຮ່ວມກຸສົນຍົກຍອດເສົາຟ້າ ຈຳນວນ 13 ຍອດ ກະຖືວ່າມື້ວັນທີ 25 ເນາະ ຕັກບາດ ຕັກສັງຄະທານ ແລ້ວກະຖືວ່າຍົກຍອດເສົາຟ້າ ຖືວ່າສົມທົບທຶນສ້າງກຸຕິຫຼັງນີ້ໃຫ້ສຳເລັດເສັດສິ້ນ ເຫຼືອຫັ້ນກະຈະ